ກາບທັກທາຍສະບາຍດີພີ່ນ້ອງ ແລະ FC ໝົດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ມາພົບພໍ້ກັບຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ ໂປ່ງໆເນາະ. ຄລິບນີ້ເນາະ ຄູອໍຈະມາຕອບຄອມເມັນເນາະ ພີ່ນ້ອງທາງຝັ່ງໄທ ຫຼືວ່າ FC ທາງຝັ່ງໄທເນາະ ຖາມກັນເຂົ້າມາກ່ຽວກັບການສຶກສາຢູ່ໃນລາວເນາະ ກໍຈະມາຕອບຄອມເມັນເນາະ. ຄືຄຳຖາມທີໜຶ່ງເນາະພີ່ນ້ອງ. ກ່ອນຈະໄປຟັງ ຢ່າລືມເນາະພີ່ນ້ອງ ຄູອໍຂໍກຳລັງໃຈໂດຍການແຕະກົດເນາະ ປຸ່ມຕິດຕາມ ກົດໄລ ກົດແຊເນາະ Subscribe ແລ້ວກະຢ່າລືມຄອມເມັນເນາະ ທັກທາຍເປັນກຳລັງໃຈໃຫ້ຄູອໍໃນການເຮັດຄລິບເດີ້ເນາະ. ບ່ອນໃດບໍ່ຊັດບໍ່ເຈນເນາະ ຕຳໜິຕິຊົມຄູອໍໄດ້ເນາະພີ່ນ້ອງເນາະ. ໂອເຄ ເຮົາມາຟັງ ເຮົາມາຕອບຄອມເມັນທີໜຶ່ງກັນເລີຍເນາະພີ່ນ້ອງເນາະ. ຄຳຖາມທີໜຶ່ງເນາະ ເພິ່ນຖາມມາວ່າ ຢູ່ປະເທດລາວ ຫຼືວ່າການສຶກສາຢູ່ໃນລາວມີຄ່າເທີມແພງບໍ່ເນາະ ແປວ່າຄ່າເທີມຢູ່ໃນລາວເນາະ ແພງບໍ່ຫັ້ນນະ. ຄ່າເທີມຢູ່ໃນລາວນີ້ ຈະປະມານ ມັນແລ້ວແຕ່ໂຮງຮຽນເນາະພີ່ນ້ອງເນາະ ແລ້ວແຕ່ໂຮງຮຽນ. ຄືກ່ອນຈະປິດໂຮງຮຽນ ຍົກຕົວຢ່າງສົກແລ້ວເນາະພີ່ນ້ອງ ສົກແລ້ວເຂົາຈະມີການລວມເນາະ ປິດເທີມສົກຮຽນແລ້ວເນາະ ມີການລວມປຶກສາຫາລືເນາະ ແລ້ວມາເບິ່ງສະພາບໂຮງຮຽນ ແລ້ວກະມາເບິ່ງຈຳນວນນັກຮຽນເນາະພີ່ນ້ອງ ແລ້ວກະວາງແຜນໃນສົກຮຽນໃໝ່ວ່າເຮົາຈະເຮັດແນວໃດ ເຮົາຈະເກັບຄ່າເທີມປີນີ້ເທົ່າໃດເນາະພີ່ນ້ອງ. ແລ້ວກະມັນແລ້ວແຕ່ໂຮງຮຽນ ຄືຖ້າວ່າໂຮງຮຽນ ຄືໂຮງຮຽນທີ່ຄູອໍສອນ ຄູອໍສອນຢູ່ສອງໂຮງຮຽນເນາະພີ່ນ້ອງ. ໂຮງຮຽນທີໜຶ່ງ ຕອນຄູອໍຍັງບໍ່ໄດ້ລັດຖະກອນເນາະພີ່ນ້ອງ ຄືຄູອໍສອນຢູ່ໃນເມືອງ ຢູ່ໃນຕົວເມືອງ ທີ່ວ່າຄູອໍໄດ້ໄປສອນເນາະ ຢູ່ເມືອງຜາອຸດົມນັ້ນເອງເນາະ ຄືຄູອໍໄດ້ເວົ້າຫຼາຍໆຄລິບເນາະ. ຕົວເມືອງຜາອຸດົມນັ້ນມີ ມ.1 ຈົນຮອດ ມ.7 ເນາະພີ່ນ້ອງ. ໂຮງຮຽນທຳອິດທີ່ຄູອໍໄປສອນ ແລ້ວເຂົາເຈົ້າສ້າງໂຮງຮຽນໃໝ່ເນາະ ຄືໂຮງຮຽນທີ່ວ່າຄູອໍສອນສົກຮຽນແລ້ວເນາະ ແຕ່ປັດຈຸບັນນີ້ຄູອໍຍັງບໍ່ໄດ້ໄປສອນເນາະ ເພາະວ່າຄູອໍຢາກຍ້າຍເນາະພີ່ນ້ອງ ຄືຄູອໍໄດ້ເວົ້າຫຼາຍຄລິບເນາະ ຖ້າວ່າບໍ່ໄດ້ຍ້າຍຄູອໍກໍຈະຂໍລາອອກຫັ້ນນະເນາະ. ແລ້ວກະຄືໂຮງຮຽນທີ່ວ່າຄູອໍຍ້າຍມາສອນບ່ອນໃໝ່ນີ້ເນາະ ມ.ຕົ້ນເນາະ ມັນຈະມີແຕ່ ມ.1 ຮອດ ມ.4 ເນາະພີ່ນ້ອງ ມ.1 ຮອດ ມ.4 ເຂົາເອີ້ນວ່າມັດທະຍົມຕົ້ນເນາະ ຕາມຫຼັກສູດແມ່ນຄູອໍໄດ້ສອນມັດທະຍົມຕົ້ນເນາະພີ່ນ້ອງ. ແລ້ວກະຖ້າວ່າຄູອໍໄດ້ສອນ ຄືໂຮງຮຽນເກົ່າເນາະ ຄູອໍໄດ້ສອນຈົນບາງຫ້ອງເນາະ ຄືວ່າເຂົາແບ່ງເປັນຊົ່ວໂມງ ຄູອໍກະບາງຊົ່ວໂມງຄູອໍກໍໄດ້ສອນ ມ.ປາຍໄວ້ພ້ອມຊີ້ນະເນາະ ຄືເຮົາໄດ້ສອນ ມຊ ເນາະ ອັນໜຶ່ງ ມຊ ອັນໜຶ່ງ ມຕ ເນາະ ສອນ ມ.ຕົ້ນ ກະ ມ.1 ຮອດ ມ.4 ຄືຄູອໍເວົ້າໄປມື້ກີ້ເນາະພີ່ນ້ອງ. ແລ້ວກະຄືເຂົາເຈົ້າຈະວາງແຜນເນາະ ຄືຄູອໍໄດ້ເວົ້າໄປມື້ກີ້ນີ້ເນາະ ເຂົາເຈົ້າຈະວາງແຜນວ່າ ສົກຮຽນໜ້າເຮົາຈະວາງກົດລະບຽບແນວໃດໃຫ້ນັກຮຽນເນາະ ເຮົາຕ້ອງໄດ້ ຖ້າວ່າຜູ້ໃດໄດ້ຮັບ ໜ່ວຍງານໃດໄດ້ຮັບ ຄືໜ່ວຍງານວິຊາການບໍ ໜ່ວຍງານບໍລິຫານບໍ ໄດ້ຮັບໜ້າທີ່ເປັນຜູ້ທີ່ວ່າວາງກົດລະບຽບອອກມາໃຫ້ນັກຮຽນ ແລ້ວກະຄູອາຈານເນາະ ເຮົາຈະໄດ້ ຜູ້ນັ້ນຈະໄດ້ວາງອອກມາ ແລ້ວກະເຮັດເປັນເຈ້ຍ ຫຼືວ່າເປັນປຶ້ມອອກມາເນາະ ແລ້ວມາອ່ານເນາະ ອ່ານໃຫ້ໄດ້ຮັບຮູ້ໝົດທຸກຄົນເນາະ ແລ້ວກະມາສົກຮຽນໜ້າເນາະ ຄືສົກຮຽນນີ້ເນາະ ຍົກຕົວຢ່າງສົກຮຽນແລ້ວເນາະ ເຮົາວາງແຜນກັນ ແລ້ວມາສົກຮຽນນີ້ ເຮົາຈະມາປະຕິບັດເນາະ ຕາມທີ່ເຮົາປະຊຸມກັນໃນສົກຮຽນແລ້ວ ແລ້ວກໍກ່ອນຈະເຂົ້າໂຮງຮຽນ ເຮົາກໍຕ້ອງມາປະຊຸມປຶກສາຫາລືກັນກ່ອນເນາະພີ່ນ້ອງ. ເຮົາຕ້ອງມາສຶກສາ ຕ້ອງມາວາງແຜນ ມັນຕ້ອງມາເບິ່ງ ເຂົາເອີ້ນວ່າແຜນເນາະ ແຜນຂອງສົກຮຽນໜ້າເນາະ. ໃນສົກຮຽນແລ້ວ ເຮົາຈະຂຽນວ່າແຜນຂອງສົກຮຽນໜ້າ ສົກຮຽນໃໝ່ ແບບນີ້ເນາະພີ່ນ້ອງ. ແລ້ວບັດນີ້ຄືຢູ່ໂຮງຮຽນ ມ.ຕົ້ນທີ່ຄູໂອໄດ້ສອນເນາະ ປີທີ່ແລ້ວ ຄືຕົວຢ່າງປີທີ່ແລ້ວເນາະ ຄ່າເທີມຈະຢູ່ທີ່ 50,000 ກີບຕໍ່ຄົນເນາະພີ່ນ້ອງ ຕໍ່ປີເນາະ ໝົດປີເລີຍຄ່າເທີມເນາະ 50,000 ຖ້າຕົກເປັນເງິນໄທນີ້ປະມານ ຄູໂອບໍ່ແນ່ໃຈເນາະ ອັນນີ້ ເພາະວ່າເຮົາຕ້ອງໄດ້ໄລ່ຕາມເລດເງິນເນາະ ແຕ່ລະມື້ເງິນມັນຈະຂຶ້ນລົງ ຂຶ້ນລົງ ມັນບໍ່ແນ່ບໍ່ນອນເນາະພີ່ນ້ອງ ຄູໂອເວົ້າບໍ່ໄດ້ໂຕນີ້ນະເນາະ. ຖ້າວ່າເຮົາຖື 100 ໜຶ່ງ 50,000 ເນາະ ກະແມ່ນ 50,000 ກໍແມ່ນ 100 ບາດເນາະ ຕໍ່ໜຶ່ງຄົນ ຕໍ່ນັກຮຽນໜຶ່ງຄົນເນາະພີ່ນ້ອງ. ແລ້ວສະນັ້ນ ບາງໂຮງຮຽນເນາະ ຄື ມ.ສ ເນາະ ຄື ມ.ສ ມີ ມ.1 ຮອດ ມ.7 ແລ້ວໂຮງຮຽນເຂົາເຈົ້າມີການປັບປຸງ ຫຼືວ່າມີແບບແນວໃຊ້ຈ່າຍຫຼາຍເນາະ ເຂົາເຈົ້າກໍຈະເກັບ ຄືວ່າອັບຫັ້ນນະເນາະ ຫຼືວ່າແບບມັດທະຍົມຕົ້ນຈະເກັບໄປແນວນີ້ເນາະ ສົມມຸດວ່າ 50,000 ກີບ ແລ້ວ ມ.ປາຍອາດຈະເກັບ 60 ຫຼືວ່າ 70,000 ຫຼືວ່າເຮົາຕ້ອງຕາມຂັ້ນເນາະ ຄູໂອບໍ່ສາມາດເວົ້າແບບວ່າຕ້ອງໄດ້ໃຊ້ເທົ່ານີ້ເນາະ ກຳນົດວ່າໃຊ້ເທົ່ານີ້ເທົ່ານີ້ເນາະ ອັນນີ້ມັນເຮົາເວົ້າບໍ່ໄດ້ເນາະ ອັນນີ້ມັນຂຶ້ນກັບໂຮງຮຽນເນາະພີ່ນ້ອງເນາະ. ອັນນີ້ແມ່ນຄ່າເທີມເນາະພີ່ນ້ອງ. ແລ້ວແຫຼະເນາະ ຄ່າເທີມ ບັດນີ້ຕໍ່ຫົວຄົນ ບັດນີ້ຄູໂອຈະມາອ່ານຄອມເມັນທີສອງເນາະ ມາຕອບຄອມເມັນທີສອງເນາະພີ່ນ້ອງ. ຄອມເມັນທີສອງພີ່ນ້ອງ ຄອມເມັນທີສອງເນາະ ຄຳຖາມທີສອງ ຢູ່ປະເທດລາວມີພາກບັງຄັບຮຽນໄໝ? ຄືແບບຄວາມໝາຍຄືຈະແມ່ນເຮົາຕ້ອງໄດ້ບັງຄັບນັກຮຽນໃຫ້ຮຽນຈົບຊີ້ບໍ່ເນາະ? ຄູໂອຂໍຕອບເນາະ ຄືຖ້າຈະເວົ້າວ່າມີພາກບັງຄັບບໍ່ຫັ້ນນະ ມີເນາະພີ່ນ້ອງ ຄືເຮົາຈະໃຫ້ນັກຮຽນເຂົ້າໂຮງຮຽນຫັ້ນນະ ຢ່າງໜ້ອຍກໍໃຫ້ຈົບ ມ.4 ຫຼືວ່າຖ້າດີແທ້ຕ້ອງໃຫ້ຈົບ ມ.7 ເນາະພີ່ນ້ອງ ຈະໄປຮຽນຕໍ່ຫຼືວ່າບໍ່ໄປຮຽນຕໍ່ເນາະ ຢູ່ລາວຕ້ອງໃຫ້ຈົບ ມ.7 ຊີ້ນະ ແລ້ວກະໃຫ້ຈົບ ມ.7 ແລ້ວກະແລ້ວແຕ່ເຮົາຊິໄປຮຽນຫຼືວ່າບໍ່ໄປຮຽນ ອັນນີ້ກະແລ້ວແຕ່ ຖ້າວ່າເຮົາບໍ່ຈົບ ມ.7 ບັດນີ້ ຖ້າວ່າເຮົາບໍ່ຈົບ ມ.7 ແລ້ວ ເຮົາເຂົ້າໂຮງຮຽນ ຄືນັກຮຽນເຂົ້າໂຮງຮຽນແລ້ວ ສົມມຸດວ່ານັກຮຽນຢູ່ ມ.1 ເນາະ ຍັງຮຽນຢູ່ຊັ້ນ ມ.1 ຂຶ້ນ ມ.2 ຫຼືວ່າຢູ່ ມ.2 ແລ້ວຈະຂຶ້ນ ມ.3 ຫັ້ນນະ ແຕ່ວ່າອອກໂຮງຮຽນຫັ້ນນະພີ່ນ້ອງ ຄືທາງໂຮງຮຽນຈະມີການປັບໃໝ ຄືປັບເງິນ ຄືຈະແມ່ນປັບແບບເຮົາວາງກົດນີ້ອອກມາເພື່ອຫຍັງ? ເພື່ອວ່າຢາກໃຫ້ນັກຮຽນເຂົ້າໂຮງຮຽນໃຫ້ຈົບຕາມຫຼັກສູດເນາະພີ່ນ້ອງ. ຖ້າບໍ່ເຮັດແນວນີ້ ຄືນັກຮຽນຈະພາກັນອອກໂຮງຮຽນຫຼາຍເນາະ. ແລ້ວກະເຮົາມີກົດລະບຽບໂຕນີ້ຂຶ້ນມາ ຄືວ່າໄດ້ຜົນໜ້ອຍໜຶ່ງ ບໍ່ແມ່ນໄດ້ຜົນໜ້ອຍໜຶ່ງເນາະ ຄືວ່າມັນໄດ້ຜົນເນາະພີ່ນ້ອງເນາະ. ແລ້ວກະຍັງມີນັກຮຽນອອກຢູ່ເນາະ ແຕ່ວ່າຄວາມຈຳເປັນຂອງຄອບຄົວເນາະພີ່ນ້ອງ ອັນນີ້ຄູໂອກໍບໍ່ຊ່າງຊິຕອບເນາະ. ຄືຄວາມຈຳເປັນທາງຄອບຄົວ ຄືແບບຄອບຄົວ ຖານະຄອບຄົວບໍ່ສາມາດສົ່ງໃຫ້ນັກຮຽນເນາະ ຄືຖ້າວ່າເຂົ້າ ມ.1 ຫຼືວ່າ ປ.1 ຈົນຮອດ ປ.5 ເນາະ ຄືຢູ່ລາວມີຮອດ ປ.5 ເນາະ ຝັ່ງໄທມີຮອດ ປ.6 ເນາະພີ່ນ້ອງ ແລ້ວ ມ.1 ຈົນຮອດ ມ.4 ແລ້ວຖ້າວ່າເຮົາບໍ່ມີເງິນແທ້ໆນະ ຖ້າວ່ານັກຮຽນບໍ່ມີເງິນແທ້ໆເນາະ ແບບເປັນຄອບຄົວທີ່ທຸກຈົນວ່າຊັ້ນຊະເນາະ ເປັນຄອບຄົວທີ່ທຸກຈົນແລ້ວໃຫ້ຂຽນໃບພີ່ນ້ອງ ເຮົາຈະໃຫ້ນັກຮຽນຂຽນໃບເປັນໃບທີ່ວ່າສະເໜີເນາະ ໃຫ້ນາຍບ້ານເຊັນ ແລ້ວກໍຈ້ຳກາ ສະເໜີຢັ້ງຢືນວ່ານັກຮຽນຜູ້ນີ້ລາວມີຄວາມຈຳເປັນ ທຸກຈົນແທ້ໆ ບໍ່ມີເງິນທີ່ວ່າຈະໄປຮຽນຕໍ່ເນາະພີ່ນ້ອງ ແລ້ວວ່າບໍ່ມີເງິນຈະໄປຮຽນຕໍ່ ບໍ່ມີຄວາມສາມາດທີ່ຈະເຂົ້າໂຮງຮຽນ ແລ້ວເຮົາໄດ້ໃບໂຕນັ້ນເນາະ ໄດ້ໃບທີ່ຄູເວົ້າຫັ້ນ ແລ້ວເຮົາໄປຍື່ນ ເຮົາໄປຍື່ນນາຍບ້ານເນາະ ຂຽນແລ້ວກໍໄປຍື່ນນາຍບ້ານ ນາຍບ້ານເຊັນ ຫຼືວ່າໃຫ້ນາຍບ້ານຂຽນກໍໄດ້ເນາະ ຖ້າວ່າຂຽນບໍ່ເປັນ ເນາະ ແລ້ວໃຫ້ນາຍບ້ານເຊັນຈ້ຳກາ ແລ້ວກໍໄປຍື່ນຢູ່ໂຮງຮຽນເນາະພີ່ນ້ອງ. ຍື່ນຢູ່ໂຮງຮຽນແລ້ວ ນັກຮຽນຜູ້ນັ້ນສາມາດຮຽນຟຣີ ບໍ່ເສຍຄ່າທຳນຽມໂຮງຮຽນເນາະ. ໂຕນີ້ນັກຮຽນຈະບໍ່ເສຍຄ່າທຳນຽມໂຮງຮຽນ ແຕ່ວ່າເຄື່ອງຂອງ ເຄື່ອງນຸ່ງນີ້ນັກຮຽນສາມາດຊື້ເອງໄດ້ ແລ້ວກະບາງເທື່ອກໍທາງໂຮງຮຽນ ຫຼືວ່າທາງສຶກສາເນາະ ເຂົາເອີ້ນວ່າລັດຖະບານຈະມີການຊ່ວຍເຫຼືອ ຄືອຸປະກອນເປັນບິກເປັນປຶ້ມບໍຊີ້ນະເນາະ ໃຫ້ນັກຮຽນ. ແລ້ວເວລາມີການຊ່ວຍເຫຼືອ ເຮົາຈະເບິ່ງເດັກນັກຮຽນຈຳນວນນີ້ເປັນພິເສດຫັ້ນນະພີ່ນ້ອງເນາະ. ແລ້ວບາດນີ້ ຖາມວ່າເຮົາຕ້ອງໄດ້ບັງຄັບເນາະ ຖ້າວ່ານັກຮຽນຫາກບໍ່ຮຽນຈົບ ແລ້ວທາງຝັ່ງລາວເຮົາຈະມີການຮຽນແບບປະສາສຶກສາຕື່ມເນາະພີ່ນ້ອງ. ຄືຖ້າວ່າສົມມຸດວ່ານັກຮຽນຮຽນຮອດ ມ.3 ແລ້ວອອກໂຮງຮຽນ ບໍ່ຈົບ ມ.4 ເທື່ອເນາະ ແລ້ວກໍບໍ່ຈົບ ມ.7 ເຮົາຈຳເປັນຕ້ອງຈັດຄູອາຈານທີ່ວ່າສອນຢູ່ໃນໂຮງຮຽນເນາະ ລົງໄປສອນແຕ່ລະບ້ານເນາະພີ່ນ້ອງ. ຈົດລາຍຊື່ອອກມາວ່າບ້ານນີ້ ບ້ານນີ້ມີນັກຮຽນຕົກຄ້າງ ມີນັກຮຽນອອກໂຮງຮຽນຊັ້ນນີ້ ຊັ້ນນີ້ ແລ້ວຄູອາຈານຢູ່ໂຮງຮຽນຈະຕ້ອງໄດ້ລົງໄປສອນ ຄືສອນຢູ່ໃນຊົ່ວໂມງນອກເນາະ ໂຕນີ້ເນາະ ເຮົາຈະໄດ້ໄປສອນຢູ່ກາງຄືນເນາະ. ຄູອໍກໍບໍ່ເຄີຍໄດ້ໄປສອນຈັກເທື່ອເນາະ ພາສາອັງກິດບໍ່ໄດ້ໄປສອນຈັກເທື່ອ ແຕ່ວິຊາອື່ນນີ້ຕ້ອງໄດ້ໄປສອນໝົດເນາະພີ່ນ້ອງ. ແຕ່ວ່າສຳລັບວິຊາພາສາອັງກິດຢູ່ບ່ອນຄູອໍຢູ່ ຍັງບໍ່ໄດ້ໄປສອນເທື່ອເນາະ ແຕ່ບໍ່ຮູ້ບ່ອນອື່ນເຂົາເຈົ້າຈັດໃຫ້ໄປສອນຫຼືບໍ່ເນາະ. ແລ້ວບາດນີ້ເຂົາເຈົ້າຈະໄປສອນ ສົມມຸດວ່າວິຊາປະຫວັດສາດຊີ້ເນາະ ຄະນິດສາດ ແລ້ວກະພູມສາດ ອີ່ຫຍັງຕ່າງໆເນາະ ເປັນທຳມະຊາດບໍຊີ້ ແລ້ວເຂົາເຈົ້າຈັດເປັນຊົ່ວໂມງໃຫ້ຄູອາຈານໄປສອນ ຜູ້ໜຶ່ງລະ 1 ຊົ່ວໂມງເນາະ ເພາະວ່າເປັນຕອນກາງຄືນເດ້ພີ່ນ້ອງ. ເຮົາຕ້ອງໄດ້ໄປສອນ ໝົດຊົ່ວໂມງແລ້ວກະກັບເນາະ. ແລ້ວກະບາດນີ້ໂຮງຮຽນສາມັນຮຽນກາງເວັນເນາະ ແລ້ວປະສາສຶກສາຕ້ອງໄດ້ຮຽນກາງຄືນຊີ້ນະເນາະພີ່ນ້ອງ. ແລ້ວຕ້ອງໄດ້ໃຫ້ຈົບຫຼັກສູດເນາະ ຄືຕ້ອງໄດ້ໃຫ້ອ່ານ ໃຫ້ຂຽນເປັນ ອ່ານເປັນເນາະ ແຕ່ກະສ່ວນໜ້ອຍເນາະ ຄືຢູ່ເຂດນອກກໍເຮັດ ບາງບ່ອນກໍເຮັດໄດ້ ບາງບ່ອນກໍຍັງເຮັດບໍ່ໄດ້ເນາະ. ໂຕນີ້ກະ ຂໍ້ກໍບໍ່ສາມາດທີ່ຈະເວົ້າໄດ້ເນາະ. ສ່ວນຫຼາຍກະຮຽນຈົບເນາະພີ່ນ້ອງ ແບບຈົບຫຼັກສູດ. ສ່ວນຫຼາຍແບບນັກຮຽນຢູ່ເຂດນອກເຂົາເຈົ້າຈະອອກ ແລ້ວກະຖ້າວ່າຢູ່ບ້ານເຂົາເຈົ້າຈະໄດ້ຮຽນແບບນີ້. ຖ້າວ່າບາງຄົນເຂົາເຈົ້າບໍ່ໄດ້ຮຽນຢູ່ບ້ານກາງຄືນຄືແບບນີ້ ເຂົາເຈົ້າຄືໄປເຮັດວຽກຢູ່ໄທບໍ ຮຽນຈົບ ມ.3 ຫຼືວ່າ ມ.1 ມ.2 ເນາະ ແລ້ວກະອອກໄປເຮັດວຽກຢູ່ບ່ອນອື່ນຫັ້ນ ເຂົາເຈົ້າບໍ່ມີໂອກາດທີ່ໄດ້ຮຽນເນາະພີ່ນ້ອງເນາະ. ເຂົາເຈົ້າກໍຄືຕ້ອງໄດ້ໄປເຮັດວຽກ ເຂົາເຈົ້າກໍມີໜ້າທີ່ຂອງເຂົາເຈົ້າ ແລ້ວກໍບໍ່ຮຽນເລີຍເນາະ. ໂຕນີ້ກໍຈະເປັນ ເຂົາເອີ້ນວ່າປະລະນັກຮຽນທີ່ວ່າຍັງບໍ່ຮຽນຈົບຕາມຫຼັກສູດເນາະ. ຖ້າວ່າໄດ້ກັບໄປຢູ່ບ້ານ ເຖິງວ່າເຈົ້າຈະສ້າງຄອບຄົວ ຈະມີຄອບຄົວ ຈະມີລູກສ່ຳໃດກໍແລ້ວແຕ່ ຖ້າເຈົ້າຈົບ ມ.3 ອາຍຸເຈົ້າຈັກປີກໍແລ້ວແຕ່ ເຈົ້າຈະຕ້ອງໄດ້ກັບມາຮຽນເນາະ. ຖ້າຢູ່ບ້ານເນາະພີ່ນ້ອງ ເຂົາເຈົ້າຈະຈົດເອົາຂໍ້ມູນລະອຽດ ແລ້ວກໍບໍ່ຄືເຮົາຮຽນຢູ່ສາມັນເນາະ. ສາມັນນີ້ເຮົາຈະໄດ້ຮຽນເປັນຂັ້ນ ເປັນຂັ້ນ ເປັນຂັ້ນເນາະ ແຕ່ອັນນີ້ເຮົາຮຽນພາກບັງຄັບ ອັນນີ້ເຮົາຕ້ອງໄດ້ຮຽນ ອັນນີ້ແມ່ນເຂົາເອີ້ນວ່າພາກບັງຄັບຢູ່ລາວ. ແລ້ວຄືຢູ່ໄທເນາະ ມີ FC ເພິ່ນວ່າ ຄືຢູ່ໄທນີ້ຕ້ອງໄດ້ຮຽນຕັ້ງແຕ່ ປ.1 ຈົນຮອດ ມ.3 ຄື 9 ປີຊີ້ ພາກບັງຄັບ ຖ້າວ່າບໍ່ມີແລ້ວຈະຕ້ອງໄດ້ຮຽນຟຣີເນາະ. ຄືຢູ່ລາວນີ້ ຟຣີຂອງລາວເຮົານີ້ ຄືຄູອະທິບາຍໄປເມື່ອກີ້ເນາະພີ່ນ້ອງ. ແລ້ວກໍຄືມັນຈະມີ ຖ້າວ່າຮຽນສາມັນ ຖ້າວ່າຄອບຄົວທີ່ວ່າທຸກຈົນເນາະ ທຸກຍາກ ຄຳວ່າທຸກຍາກນີ້ບໍ່ທຸກເລີຍເນາະພີ່ນ້ອງ ມີແຕ່ທຸກຈົນເນາະພີ່ນ້ອງເນາະ. ຄືຖ້າວ່າທຸກຈົນນີ້ ເຂົາເຈົ້າຈະໄປເກັບຂໍ້ມູນເນາະ ລາຍລະອຽດແຕ່ລະໂຮງຮຽນ ແຕ່ລະໂຮງຮຽນເນາະພີ່ນ້ອງ ແລ້ວໄປບອກໃຫ້ນັກຮຽນຜູ້ນັ້ນຍ້າຍໂຮງຮຽນ ແລ້ວກໍເຂົ້າໄປຮຽນຢູ່ໂຮງຮຽນຊົນເຜົ່າເນາະພີ່ນ້ອງ. ເຂົາເອີ້ນວ່າໂຮງຮຽນຊົນເຜົ່າ ຄືໂຮງຮຽນທີ່ວ່າລັດຊ່ວຍເນາະພີ່ນ້ອງ. ງຮຽນລັດຊ່ວຍເກືອບວ່າໝົດທຸກຢ່າງ ແຕ່ຄູໂອກໍບໍ່ເຄີຍໄປຮຽນຈັກເທື່ອເນາະ ແລະ ຄູໂອກໍບໍ່ໄດ້ເຄີຍໄປສອນຈັກເທື່ອ ແລະ ຄູໂອກໍບໍ່ໄດ້ຖາມຂໍ້ມູນລາຍລະອຽດເນາະ ກ່ຽວກັບໂຮງຮຽນຊົນເຜົ່ານີ້ ຕາມໄດ້ຍິນໝູ່ເຂົາເຈົ້າເວົ້າໃຫ້ຟັງເນາະ ແລ້ວກະຄືໄດ້ຖາມນັກຮຽນທີ່ວ່າເຄີຍໄປຮຽນຢູ່ໂຮງຮຽນຊົນເຜົ່າເນາະ ແຕ່ວ່າບໍ່ໄດ້ຖາມລາຍລະອຽດ ຄືໂຮງຮຽນຊົນເຜົ່ານີ້ ເຂົາເຈົ້າຈະມີເງິນເດືອນໃຫ້ເນາະພີ່ນ້ອງ ເຂົາເຈົ້າຈະມີເງິນເດືອນໃຫ້ ແຕ່ວ່າບໍ່ຫຼາຍເນາະ ຄືເດືອນໜຶ່ງ 30,000 ກີບບໍ 20,000 ບໍ ຊີ້ນະເນາະ ແລ້ວກະອາຫານ ຄືອາຫານການກິນເນາະພີ່ນ້ອງ ຈະແມ່ນ ຈະມີພໍ່ຄົວແມ່ຄົວເນາະ ແຕ່ງໃຫ້ກິນພີ່ນ້ອງເນາະ ຖ້າວ່າເຂົ້າໂຮງຮຽນຊົນເຜົ່າເນາະພີ່ນ້ອງເນາະ ຈະມີພໍ່ຄົວແມ່ຄົວແຕ່ງກິນໃຫ້ກິນ ແລ້ວກະໂຮງຮຽນຊົນເຜົ່ານີ້ຈະຊ່ວຍວຽກ ຈະເຮັດ ໂຮງຮຽນຊົນເຜົ່າເນາະ ຂໍ້ມູນກໍກະບໍ່ຮູ້ລາຍລະອຽດເນາະ ມີແຕ່ຮູ້ສ່ຳນີ້ເນາະພີ່ນ້ອງເນາະ ຄືທາງລັດຖະບານເພິ່ນໄດ້ໃຫ້ທຶນ ເພິ່ນໄດ້ໃຫ້ການຊ່ວຍເຫຼືອ ຄືໃຫ້ເງິນເດືອນ ແລ້ວກະໃຫ້ທີ່ພັກອາໄສ ມີຫໍພັກໃຫ້ພັກຟຣີເນາະ ແລ້ວກະມີພໍ່ຄົວແມ່ຄົວແຕ່ງກິນໃຫ້ກິນເນາະ ແລ້ວກະມີການແຈກເປັນຂອງກິນ ຄືເປັນສະບູບໍຊີ້ ແລ້ວກະມີໂຄງການແບບ ມີໂຄງການ ຫຼືວ່າມີບຸກຄົນທີ່ວ່າໄປຊ່ວຍເນາະ ເຂົາເຈົ້າຈະເອົາມາແຈກໃຫ້ແບບນີ້ນະເນາະພີ່ນ້ອງ. ຄືຢູ່ຫ້ວຍຊາຍ ຢູ່ເມືອງຄູໂອຢູ່ນີ້ກະມີເນາະ ໂຮງຮຽນຊົນເຜົ່າ ມີຢູ່ໃນຕົວເມືອງເນາະພີ່ນ້ອງ ແລ້ວກະນັກຮຽນຢູ່ເມືອງຜາ ຄືອັນເມືອງທີ່ຄູໂອຢູ່ຫັ້ນ ເຂົາເຈົ້າກະເກັບເນາະ ໃຫ້ໄປຮຽນຢູ່ຫັ້ນ ແຕ່ວ່າກໍບໍ່ໄດ້ເກັບໝົດເນາະພີ່ນ້ອງເນາະ ຖ້າວ່າເກັບໝົດຄືເກືອບເນາະ ເຮົາກະບໍ່ຊ່າງຊິເວົ້າເນາະ. ຄືຄູໂອໄດ້ສຳພາດນັກຮຽນທີ່ວ່າອອກໂຮງຮຽນຢູ່ໃນຄລິບກ່ອນເນາະ ຄູໂອໄດ້ລົງຢູ່ໃນ EP ກ່ອນເນາະ ຖ້າວ່າພີ່ນ້ອງຜູ້ທີ່ວ່າເຂົ້າມາຊົມໃໝ່ ຢາກຮູ້ລາຍລະອຽດ ກັບໄປຍ້ອນຫຼັງເບິ່ງຄລິບກ່ອນກໍໄດ້ເນາະ. ໂອເຄ ສຳລັບຄຳຖາມທີ່ວ່າ FC ໄດ້ຖາມກັນເຂົ້າມາເນາະ ທີ່ວ່າຄູໂອກໍບໍ່ໄດ້ອ່ານໝົດເນາະ ຄູໂອກໍ ໂອເຄ ສຳລັບຄລິບນີ້ເນາະ ຄູໂອຕ້ອງໂຈະສ່ຳນີ້ກ່ອນ. ຖ້າວ່າ FC ຫຼືວ່າພີ່ນ້ອງເນາະ ມີຄຳຄິດເຫັນຫຍັງ ຢາກໃຫ້ຄູໂອເຮັດຄລິບແນວໃດ ຢ່າລືມຄອມເມັນເນາະ ບອກຄູໂອ ດຽວຄູໂອ ຖ້າເຮັດໄດ້ຄູໂອຈະເຮັດເນາະ ຖ້າຕອບໄດ້ຄູໂອຈະມາຕອບໃຫ້ເນາະ. ແລ້ວກະຂໍກາບຂອບໃຈເນາະ FC ແລະ ພີ່ນ້ອງໝົດທຸກຄົນທີ່ວ່າໃຫ້ກຳລັງໃຈຄູໂອໃນການກົດຕິດຕາມຮັບຊົມເນາະ ບໍ່ຂ້າມໂຄສະນາ ກົດໄລ ກົດແຊ ຄອມເມັນ ເປັນກຳລັງໃຈຄູໂອມາຕະຫຼອດ. ຖ້າວ່າຜູ້ໃດທີ່ວ່າເຂົ້າມາຮັບຊົມໃໝ່ເນາະ ກໍຢ່າລືມກົດຕິດຕາມ ກົດໄລ ກົດແຊ ຄອມເມັນຢ່າງສ້າງສັນ ເປັນກຳລັງໃຈໃຫ້ຄູໂອໃນການເຮັດຄລິບເດີເນາະ. ໂອເຄ ພົບກັນຄລິບໜ້າ. ສຳລັບຄລິບນີ້ ຄູໂອຕ້ອງກ່າວຄຳວ່າ ສະບາຍດີ ພົບກັນຄລິບໜ້າ ໂປ່ງໆ ບາຍບາຍ.